ອ້າວ ເຮັດ ຮອບທີສາມ ໜຶ່ງ ສອງ ສາມ ເຮັດ ຕວາມ ມົນບໍ່? ຢູ່ຟາກພຸ້ນຫວາ ບໍ່ເຂົ້າແຫ່ຊະບໍ່? ເອົາ ງົມ ງົມ ອອກແລ້ວຫວາ? ຢູ່ໃນແຫ່ຫວາ? ມາລຸ້ນກັນພີ່ນ້ອງ ຊິໄດ້ບໍ່ ຫຼືຊິເສຍ? ເພິ່ນວ່າຕຳແຫ່ແລ້ວ ເອົາ ງົມ ງົມ ໂອ້ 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 ປາຄໍ່ແທ້ໆ. ກຽມມືດເລີຍ ເລັ່ງມື ເລັ່ງມື ຕິດແລ້ວເນາະ. ເຈົ້າຊິເອົາຂຶ້ນນະ ເຈົ້າຊິດຶງເພົາມັນຂຶ້ນວ່າ ເຈົ້າຊິອູບຂຶ້ນ ອູບຂຶ້ນ. ເອົາ ຊິໄດ້ບໍ່ນໍຮອບນີ້? ມາລຸ້ນກັນ ມາລຸ້ນກັນ. ເອົ້າ ປານະ ມີກະດອງອອກລຽບຮ້ອຍໂຕໜຶ່ງ. ລອຍຫຍັງ? ລອຍເຕັງຫວາ? ໂອ້ ສູດໃໝ່ເນາະ. ຍັງບໍ່ປາຄໍ່ນະ? ເອົາແລ້ວ ໄປຊະແລ້ວ. ນີ້ໄງ ປາຄໍ່. ໂອ້ ປາຄໍ່ໃຫຍ່. ໝານຢູ່ເດີ ໝານຢູ່ເດີ. ອໍ ໂທ້ ຈັບອອກມາຈາກແຫ່ເລີຍນະ ໂຍນຂຶ້ນມາເທິງບົກ. ຕອນມັນເຕັ້ນຄືວ່າໃຫຍ່ໆຢູ່ເນາະ ຂຶ້ນມາບໍ່ ໂອ້ ຂຶ້ນມາບໍ່ໃຫຍ່ປານໃດ ທຳມະດາ. ເອົ້າ ມີຕົວໜຶ່ງອອກຄຸອີກ. ລົງໄປ ເອົາປາຄໍ່ອອກໂຕໜຶ່ງແຫຼະ. ມາລຸ້ນກັນຊິຍັງມີຈັກໂຕໃນແຫ່. ໂອ້ ແກວ່ງປານມືອາຊີບເນາະ. ໜອງຂີ້ຕົມ ຂີ້ຕົມເລິກບໍ່ ລົງໄປຢຽບນະ? ແກ່ໄປແກ່ມາ ບໍ່ແມ່ນອອກໝົດແລ້ວບໍ່ປາ? ເຫຼືອແຕ່ຂີ້ຕົມ. ໜັກຂີ້ຕົມເນາະ. ສົມພໍປາດຸກມັນຈຶ່ງຢູ່ລະ ຂີ້ຕົມເລິກບໍ່ເລິກ. ອາໂທ້ ບໍ່ແມ່ນໜັກປາພີ່ນ້ອງເອີຍ ໜັກຂີ້ຕົມ. ໂອ້ ມີປາກະເດີດຕິດຢູ່ໃນນັ້ນສອງສາມໂຕ. ຍັງມີຢູ່ຫວາ? ມີປາຢູ່ຫວາ? ປາເຂັງ ປາສອງໂຕເລີຍ. ນີ້ເນາະ. ໝານຢູ່ພີ່ນ້ອງ. ປາເຂັງ ປັກມືເຈັບຂະໜາດລະ ປາເຂັງນີ້ນະ. ປາທີ່ເມຍຂ້ອຍມັກທີ່ສຸດກໍປານີ້. ຖ່າຍນຳກໍບໍ່ທັນ ຜູ້ຫວ່ານແຫກໍໄດ້. ເບິດລະຕິ? ຍັງມີປາດຸກ. ອີ່ນີ້ບໍ່ແມ່ນວ່າປາດຸກເດ້. ປາດຸກນາ ເຫຼືອງອ້ອຍ ແຕ່ເບິ່ງຫຸດຂີ້ຕົມເອົາດູນະ. ໂອ້ ເຫຼືອງຂະໜາດ. ລາກ ເຍີະແຕ່ນີ້ ຜັກກະເດີດ. ອຸ້ຍ ປາເກັ່ງນີ້.